ມາພີ່ນ້ອງ ດຽວບ່າວໂຕ້ຈະມາລອງປາງນີ້ກ່ອນພີ່ນ້ອງເອີຍ ປາງນີ້ກ່ອນໝູ່ ວ່າຊິມີຫຼືບໍ່ມີກໍລໍລຸ້ນນຳກັນເດີພີ່ນ້ອງ. ດຽວບ່າວໂຕ້ຈະຖາກອັນນີ້ອອກໝົດ ແລ້ວຄ່ອຍລົງໄປຕັດເອົາ. ເຮົາລົງມາກໍປະມານນີ້ເດີພີ່ນ້ອງ ບ່ອນທີ່ເຮົາລົງມາ ສຸດຍອດແຮງ. ນີ້ພີ່ນ້ອງເອີຍ ນ້ອງຊາຍຕັດຢູ່ ໄມ້ຕົວນີ້ໄດ້ສ່ຳນີ້ ຢູ່ໃນພຸ້ນເລີຍ ຢູ່ໃນພຸ້ນ. ນີ້ເດີພີ່ນ້ອງເອີຍ ໂດດໆ ໄດ້ໜ້ອຍໜຶ່ງແລ້ວ ດຽວເອົາອີກປະມານສ່ຳນີ້ກ່ອນນະ ຈະພໍກິນແລ້ວແຫຼະພີ່ນ້ອງເອີຍ. ໄປຄ່ອຍຈັບໄມ້ຫັ້ນ ດຶງເກາະໆລົງມາເອົາ. ຄ້ຳໃສ່ຕົ້ນກ້ວຍຫັ້ນ ແມ່ນ. ລອດແລ້ວ ລອດແລ້ວ ລອດແລ້ວກູ ບໍ່ໄດ້ຫຼຸດພົ້ນຈັກໂຕເລີຍ. ມັນຄົນມາຫາກ່ອນເນາະ. ແມ່ນ ຄົນມາຫາໄປກ່ອນເນາະ ເຂົາມາດົນແລ້ວເດ້ນີ້ ດົນແລ້ວ ເລາະຢາມອັນຕົວນີ້ຕາມຫ້ວຍວ່າ ຢາມ ນີ້ນະ ແນວແທ້ ແມ່ນ ແນວໃສ ຫ້ຽວ ໜ້າຈະແມ່ນຫ້ຽວອັນລາວເທິງ ໜ້າຈະມັກໃສ່ແບບນີ້ນະ. ເອົາ ຫ້ຽວຫຍັງຄືເປັນນະ ຫ້ຽວໃສ່ເອົາໜູ ແລ້ວມັນຊິໄປຢຽບໃສ ນີ້ມັນຈະລອຍເຂົ້າໄປນີ້. ໂອ້ ງູ ບໍ່ ໃສ່ເອົາງູບໍ່ ເອົາງູກໍໄດ້ ເອົາຫຍັງກໍໄດ້ທີ່ມັນເລີຍຕາມນີ້ມານະ. ມັນຊິໄປ ນີ້ ແລ້ວມັນໄປມັດໃສ ດຽວເຮົາຊິທົດລອງໃຫ້ເບິ່ງ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ດຽວນີ້ນັ້ນເຮົາກໍກຳລັງໄປເອົາດ້ວງໄຜ່ເປັນຫຍັງນີ້ ບັນຍາກາດດີຂະໜາດເດ້ເຊົ້າມື້ນີ້. ດຽວນີ້ນັ້ນເຮົາກໍມາຮອດສວນຂີງຂອງບ່າວໂຕ້ກັນແລ້ວ ເປັນຫຍັງນີ້ ຢູ່ທາງໜ້າເຮົານັ້ນເດ້ ລົດຂຸດເປັນຕາຟັງຈັ່ງຊີ້ເດ້. ທາງທີ່ເຮົາຂຶ້ນມາເມື່ອວານນີ້ກໍປະມານນີ້ພີ່ນ້ອງ ຍ່າງແຮງ. ນີ້ບ່າວໂຕ້ຈະພາພີ່ນ້ອງຂຶ້ນມາພີ້ເບິ່ງຂີງໜ້ອຍໜຶ່ງກ່ອນ. ວັນນີ້ກໍຄືລົດເຂົາເຈົ້າຈົກທາງອະພີ່ນ້ອງ ນີ້ທັບມັນກໍໄດ້ ຂຸດຖົມໄວ້ບັກຫຼາຍເລີຍ. ວັນນີ້ຂຸດຖົມໝົດເລີຍ. ອ້າຍບໍ່ເອົາອັນດອກຂີງໄປທອດໃສ່ໄຂ່ນະ? ອ້າຍບໍ່ເອົາດອກຂີງກັບໄປເຮັດກິນນະ? ບັນຍາກາດຕອນເຊົ້າກໍປະມານນີ້ເລີຍ ບັນຍາກາດເຢັນແຮງເດີພີ່ນ້ອງເອີຍ ບັນຍາກາດເຢັນເລີຍ. ທາງກໍລຳບາກແຮງ ກວ່າຊິມາຮອດມາເຖິງບ້ານບ່າວໂຕ້. ແມ່ນ ໂອ້ໂຫ ພີ່ນ້ອງ ບັນຍາກາດບ່ອນນີ້ຄັກຂະໜາດເລີຍ. ທາງໜ້າເຮົານີ້ກໍຈະເປັນໄຮ່ເຂົ້າ. ດຽວຊິເອົາມາ ເຮົາຊິມາເອົາດ້ວງຢູ່ແຖວນີ້ພຽງໄງ ບໍລິເວນແຄມທາງນີ້. ໂອ້ໂຫ ບັນຍາກາດສຸດຍອດແຮງ. ແນມບໍ່ເຫັນເລີຍພີ່ນ້ອງ ຕາໜ້າແນມບໍ່ເຫັນເລີຍ ເປັນໝອກຄຸມໄວ້ໝົດເລີຍ. ໂອ້ໂຫ ຄັກຂະໜາດເລີຍ. ບັນຍາກາດລະດູຝົນກໍປະມານນີ້ເດີ ໄດ້ສຳຜັດກັບທຳມະຊາດເຕັມໆເລີຍເດີພີ່ນ້ອງເອີຍ. ມາທາງບ້ານບ່າວໂຕ້ນີ້ ຄັນຢາກໄດ້ແບບ 100% ແທ້ໆນີ້ກໍຕ້ອງເຂົ້າປ່າພີ່ນ້ອງເນາະ ໄປນອນປ່າ ໃຊ້ຊີວິດຢູ່ໃນປ່າ ປະມານຄືນໜຶ່ງສອງຄືນນີ້ ສຸດຍອດແຮງເລີຍ. ແຕ່ວ່າເລື່ອງຄວາມລຳບາກນີ້ກໍສຸດຍອດຄືກັນເນາະພີ່ນ້ອງເນາະ ເພາະວ່າຟືນມັນຫາຍາກ ບ່ອນຢູ່ບ່ອນພັກກໍຍາກ ມັນປຽກ ບໍ່ມີບ່ອນເປັນຕານອນເລີຍ. ແລ້ວກໍມີຕົວທາງນຳພີ່ນ້ອງເອີຍ ບ້ານບ່າວໂຕ້ນີ້ມີຕົວທາງຫຼາຍ. ກິນນ້ຳໃໝ່. ນີ້ກໍຈະເປັນລະຫວ່າງທາງແລ້ວພີ່ນ້ອງເນາະ ນີ້ປະມານນີ້ເລີຍ. ດຽວບ່າວໂຕ້ຈະລົງໄປຫາຢູ່ລຸ່ມນີ້ເບິ່ງວ່າຊິມີຫຼືບໍ່ມີ ຍັງມີທາງລົງໄປຢູ່. ດຽວບ່າວໂຕ້ຈະລົງໄປເບິ່ງດູວ່າເປັນຈັ່ງໃດ. ຊັນແຮງເດ້ພີ່ນ້ອງເອີຍ ທາງລົງໄປນີ້ຊັນແຮງ ເປັນຕາຟາງລົງໄປເລີຍ. ດຽວບ່າວໂຕ້ຈະມາລອງປາງນີ້ກ່ອນພີ່ນ້ອງເອີຍ ປາງນີ້ກ່ອນໝູ່ ວ່າຊິມີຫຼືບໍ່ມີກໍລໍລຸ້ນນຳກັນເດີພີ່ນ້ອງ. ດຽວບ່າວໂຕ້ຈະຖາກອັນນີ້ອອກໝົດ ແລ້ວຈັ່ງຄ່ອຍລົງໄປຕັດເອົາ. ເຮົາລົງມາກໍປະມານນີ້ເດີພີ່ນ້ອງ ບ່ອນທີ່ເຮົາລົງມາ ສຸດຍອດແຮງ. ບ່າວໂຕ້ກໍຕັດມາໄດ້ໄລຍະໜຶ່ງແລ້ວພີ່ນ້ອງເອີຍ ນີ້ ຕັດພີ້ ພີ້ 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 ລົງໄປລຸ່ມ ບໍ່ເຫັນພີ່ນ້ອງເອີຍ. ບ່າວໂຕ້ຄິດວ່າມັນໜ້າຈະຢູ່ເທິງ ເພາະວ່າເຫັນມີຮອຍດຳໆຈັ່ງຊີ້ນີ້ ມັນໜ້າຈະຢູ່ເນາະພີ່ນ້ອງເນາະ. ດຽວບ່າວໂຕ້ຈະລອງຕັດຂຶ້ນໄປເທິງເບິ່ງວ່າຈະເຫັນຢູ່ເທິງບໍ່. ຄັນວ່າເຫັນຢູ່ຕົ້ນນີ້ ເຮົາໄປຫາຢູ່ຕົ້ນທາງນັ້ນເນາະ. ຢູ່ທາງພຸ້ນຍັງມີຕົ້ນໜຶ່ງທີ່ເຮົາຍັງບໍ່ທັນໄດ້ລອງຕັດເດີ. ດຽວບ່າວໂຕ້ຈະລອງຕັດເບິ່ງວ່າຈະເຫັນຫຼືບໍ່ພີ່ນ້ອງເອີຍ. ສະຫຼຸບແລ້ວບໍ່ໄດ້ພີ່ນ້ອງເອີຍ. ບ່າວໂຕ້ຕັດຢູ່ຫັ້ນບໍ່ໄດ້ ກັບມາຕັດຢູ່ນີ້ກໍບໍ່ໄດ້ ຢູ່ນີ້ກໍບໍ່ໄດ້ ສາມຕົ້ນແລ້ວບໍ່ມີບ່ອນຕັດແລ້ວ ບໍ່ໄດ້ແລ້ວພີ່ນ້ອງເອີຍ. ດຽວຊິໄປຫາຊຸມອື່ນເນາະ ຊຸມນີ້ບໍ່ມີ. ນີ້ພີ່ນ້ອງເອີຍ ນ້ອງຊາຍຕັດຢູ່ໄມ້ຕົວນີ້ໄດ້ສ່ຳນີ້ ຢູ່ໃນພຸ້ນເລີຍ ຢູ່ໃນພຸ້ນ. ນີ້ເດີພີ່ນ້ອງເອີຍ ໂດດໆ ໄດ້ໜ້ອຍໜຶ່ງແລ້ວ. ດຽວເອົາອີກປະມານສ່ຳນີ້ກໍໜ້າຈະພໍກິນແລ້ວແຫຼະພີ່ນ້ອງເອີຍ. ພີ່ນ້ອງ ມາຕໍ່ທີ່ບ່ອນທີສອງ ຫຼັງຈາກທີ່ວ່າເຮົາໄປສັບຢູ່ບ່ອນຫັ້ນບໍ່ໄດ້ ເຂົາເຈົ້າເອົາກ່ອນໝົດພີ່ນ້ອງເອີຍ. ເຂົາເຈົ້າເອົາໄປ ເຂົາເຈົ້າ ຜູ້ທີ່ມາເອົາກ່ອນເອົາໄປໝົດລະ. ດຽວຈະມາຕໍ່ບ່ອນທີສອງເບິ່ງວ່າຈະໄດ້ຫຼືບໍ່ພີ່ນ້ອງເອີຍ. ດຽວລໍລຸ້ນນຳກັນວ່າຊິໄດ້ຫຼືບໍ່. ຫຼັງຈາກທີ່ເຮົາຍ່າງມາໄດ້ປະມານ 20 ນາທີເນາະພີ່ນ້ອງເນາະ. ນີ້ກໍຈະເປັນສວນຂອງນ້ອງມັນນະພີ່ນ້ອງ ຢູ່ທາງໜ້າເຮົານີ້ ເປັນເລກນ້ຳ ຈະເປັນສວນຂອງນ້ອງມັນເລີຍທາງໜ້າເຮົາ. ດຽວຈະລົງໄປຫາຢູ່ສວນນ້ອງມັນນີ້ເບິ່ງວ່າຊິໄດ້ຫຼືບໍ່. ຢູ່ທາງນັ້ນເຂົາເຈົ້າກໍຫັກກ່ອນແລ້ວ ເປັນຫຍັງແຕ່ບ່ອນດຽວນີ້. ດຽວລົງໄປເບິ່ງວ່າຊິຍັງມີຫຼືບໍ່. ເຫງັນຫຼາຍແຮງປີນີ້ ແຖວນີ້ກໍມີເຫງັນຄືກັນເດີພີ່ນ້ອງເອີຍ ແຖວປ່ານີ້. ໂອເຄພີ່ນ້ອງ ດຽວນີ້ນະ ບ່າວໂຕ້ລົງມາຮອດລຸ່ມພີ້ແລ້ວ ຍັງອ້າຍເພິ່ນກັບນ້ອງຊາຍກຳລັງຊິລົງມາພຸ້ນເລີຍເດີພີ່ນ້ອງເອີຍ ທາງທີ່ເຮົາລົງມາ. ໄປຄ່ອຍຈັບໄມ້ຫັ້ນ ດຶງເກາະໆລົງມາເອົາ. ຄ້ຳໃສ່ຕົ້ນກ້ວຍຫັ້ນ. ແມ່ນ. ລອດແລ້ວ ລອດແລ້ວ ລອດແລ້ວກູ. ບໍ່ໄດ້ຫຼຸດພົ້ນຈາກໂຕເລີຍ. ມັນຄົນມາຫາກ່ອນເນາະ. ແມ່ນ. ຄົນມາຫາໄປກ່ອນເນາະ ເຂົາມາດົນແລ້ວເດ້ນີ້. ດົນແລ້ວ ເລາະຢາມອັນໂຕນີ້ຕາມຫ້ວຍບໍ່? ຢາມ ນີ້ນະ ແນວແຕ່ ແມ່ນ ແນວໃຜ? ຫຽວ ໜ້າຈະແມ່ນຫຽວອັນລາວເທິງ ໜ້າຈະມັກໃສ່ແບບນີ້ນະ. ເອົາຫຽວຫຍັງຄືເປັນຫັ້ນ? ຫຽວໃສ່ເອົາໜູ. ແລ້ວມັນຊິໄປຢຽບໃສ? ນີ້ມັນຈະລອຍເຂົ້າໄປນີ້. ໂອ້ ງູ. ບໍ່ ໃສ່ເອົາງູບໍ່? ເອົາງູກໍໄດ້ ເອົາຫຍັງກໍໄດ້ທີ່ມັນເลื้ອຍຕາມນີ້ມານະ. ມັນຊິໄປ ນີ້ ແລ້ວມັນໄປມັດໃສ? ດຽວເຮົາຊິທົດລອງ. າທີ່ເຮົາໄປຫາເມື່ອກີ້ນີ້ກໍແມ່ນປາໂຕນີ້ນີ້ເລີຍພີ່ນ້ອງເອີຍ. ລ່າສຸດບໍ່ໄດ້ຈັກໂຕ ກໍເລີຍອອກມາພີ້ກ່ອນ. ນ້ອງຊາຍ ຈັກວ່າລາວກັບກ່ອນບໍ່ ຫຼືວ່າຢູ່ຫັ້ນ ກໍບໍ່ຮູ້ເລີຍພີ່ນ້ອງ ຮ້ອງບໍ່ໄດ້ຍິນລາວຕອບ. ໜ້າຈະກັບກ່ອນ ດຽວເຮົາກັບໄປຖ້າຢູ່ເຮືອນເອົາ. ບໍ່ໄດ້ຈັກອັນເລີຍ. ມາພີ່ນ້ອງ ສະຫຼຸບດວງຂອງເຮົາກ່ອນພີ່ນ້ອງເອີຍ. ນີ້ ໂອ້ ກອງເປືອນເນາະ. ເທອອກມາເບິ່ງດູ. ເປີດແຟກນຳບໍ່? ຄືວ່າມືດແທ້. ມາ ໂອ້ໂຫ ກໍພໍໄດ້ຊິມຢູ່ເດີ ພໍໄດ້ຊິມຢູ່ເນາະ. ແມ່ນ ວອດເລເດ້ນີ້ ໄປຫາໄດ້ຍ້ອນວອດເລເດ້ນີ້. ເຮົາບໍ່ໄດ້ຈັກໜ່ວຍນະ ຈັ່ງໄດ້ກິນເນາະ. ເຮົາບໍ່ໄດ້ແລ້ວນີ້ ໄດ້ຍ້ອນວອດເລ. ໝົດ ນີ້ລົດດ່ວນທີ່ເຮົາໄປຫາ. ນີ້ພີ່ນ້ອງ ມາເດີ ມາກິນເຂົ້ານຳກັນ. ນີ້ອາຫານທ່ຽງ ລົດດ່ວນ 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 ດ່ວນທີ່ເຮົາຫາມາ ລົດດ່ວນ ລົດໄຟ. ໂອ້ໂຫ ຄຸ້ມຂະໜາດເລີຍມື້ນີ້ ຖືວ່າໄດ້ຫຼາຍແລ້ວນີ້ ສ່ຳນີ້ນີ້ ວອດເລເປັນຄົນໄປຫານີ້. ບໍ່ມີວອດເລຄືຊິບໍ່ໄດ້ກິນດອກເຮົາ. ແມ່ນ ເພາະວ່າເຮົາໄປຈັກເມັດຈັກໂຕເລີຍເດ້. ບໍ່ໄດ້ຈັກໂຕເລີຍເຮົາໄປ. ຕຳໝາກຫຸ່ງນະພີ່ນ້ອງນະ ແລ້ວກໍກັບຊີ້ນເຢັນໜ້ອຍໜຶ່ງ. ນີ້ພີ່ນ້ອງມາເດີ ກິນເຂົ້າກັບທຳມະຊາດເຢັນໆຈັ່ງຊີ້ເລີຍ ກັບບັນຍາກາດເຢັນໆນະພີ່ນ້ອງ ກິນເຂົ້າກັບບັນຍາກາດເຢັນໆແບບນີ້ເລີຍ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງທີ່ນີ້ເນາະ ເຮົາກໍມາພົບກັນເປັນເຊົ້າມື້ໃໝ່ແລ້ວພີ່ນ້ອງເອີຍ. ເຊົ້າມື້ໃໝ່ ຫຼັງຈາກທີ່ມື້ວານເຮົາໄປຫາດວງໄຜ່ເນາະພີ່ນ້ອງເນາະ ໄປຫາດວງໄຜ່ມາ ແລ້ວກໍມື້ນີ້ກໍກຳລັງກຽມຕົວ ມື້ນີ້ກໍກຳລັງຕຽມຕົວຊິລົງໄປບ້ານ. ດຽວບ່າວໂຕ້ຈະພາພີ່ນ້ອງມາເບິ່ງໂຊລາເຊວທີ່ພະອາຈານໃຫ້ມາອັນກ່ອນພີ່ນ້ອງເອີຍ. ນີ້ບ່າວໂຕ້ຕິດຕັ້ງແລ້ວກໍປະມານນີ້ເລີຍ. ດຽວບ່າວໂຕ້ເປີດເຟກກ່ອນ. ນີ້ສາກອັນຫ້ອຍເຜິ້ງໄວ້ຢູ່ພີ່ນ້ອງເອີຍ ສາກຫ້ອຍເຜິ້ງໄວ້ຢູ່ ສາກເຂົ້າແຫ້ງເດ້ພີ່ນ້ອງເອີຍ ໄຟນີ້ແຫ້ງເດ້. ເຮົາເປີດພັດລົມກໍໜ້າຈະໄດ້ເນາະພີ່ນ້ອງ. ເຮົາສຽບເຂົ້າໄປນີ້ ມັນແຮງຄືກັບຢູ່ບ້ານເລີຍ ໄຟມັນ. ນີ້ກໍຈະເປັນໝໍ້ໄຟ ຖ້າວ່າເຮົາຈະສາກເຄື່ອງຫຼາຍ ຫຼືວ່າຄັນໄຟໂຊລາເຊວມື້ໃດຝົນຕົກບໍ່ແຮງນີ້ ເຮົາຈະໃສ່ໂຕໃຫຍ່ນີ້ ໃສ່ກ້ອນໃຫຍ່ນີ້. ກ້ອນໃຫຍ່ນີ້ບ່າວໂຕ້ກໍບໍ່ຮູ້ວ່າຈັກທີ ນີ້ເລີຍ ຈະປິດສະວິດທາງນີ້ນຳເດີພີ່ນ້ອງເອີຍ. ໂຕນີ້ຈະເປັນໝໍ້ແປງກົງເຕີໃຫຍ່ຈັ່ງຊີ້ເລີຍ. ສາກເບັດເສີມຫຍັງກໍໄດ້ ສາກເບັດເສີມ ສາກຫົວເຜິ້ງຫຍັງກໍໄດ້ພີ່ນ້ອງເອີຍ. ສ່ວນປືນຍິງ ອັນໃສ່ຕິດກ້ອຍພີເດີພີ່ນ້ອງເອີຍ ພີນີ້ເລີຍ. ມື້ນັ້ນບ່າວໂຕ້ໄປຍິງໄດ້ນົກຢູ່ ຍິງນົກກິນໝາກຕະກົບ ຍິງນົກນ້ອຍ. ບ່າວໂຕ້ເອົາກ້ອງຫຍັງອອກແລ້ວ ກ້ອງໂຕທີ່ເປັນກ້ອງສອງໃຫຍ່ຫັ້ນ ບ່າວໂຕ້ເອົາໄວ້ບ້ານພີ່ນ້ອງເອີຍ ບໍ່ໄດ້ເອົາອອກມາໃຊ້ງານເດີ້. ເອົາແຕ່ອັນເອດອດ ແລ້ວກະລີເຊີອອກມາໃຊ້ງານ ແຕ່ວ່າດຽວນີ້ບ່າວໂຕ້ເກັບມັນໄວ້ລະ. ຍິງບໍ່ຄ່ອຍຖືກປານໃດ ຍິງແຕ່ນົກນ້ອຍຖືກຢູ່ ຍິງກະຮອກກະແຕຍິງບໍ່ຖືກ. ລົດບ່າວໂຕ້ໄປບໍ່ໄດ້ລະ ເອົາຂຶ້ນຊິງເມືອນຳອີ່ພໍ່ລະ ຍ່າງເມືອເອົາ. ຂ້າມໜອງນີ້ໄປແລ້ວກະຂີ່ລົດນຳອ້າຍເພິ່ນ ບໍ່ໄດ້ ໄປບໍ່ໄດ້ເຮົາກະຍ່າງເອົາ ບໍ່ໄດ້ຂີ່ໄດ້ກະຂີ່ນຳອ້າຍເພິ່ນ. ເນາະ ມື້ນີ້ກໍຖືວ່າບໍ່ທຳມະດາກັນເລີຍເດີພີ່ນ້ອງເອີຍ. ໂອ້ໂຫ ຂະໜາດຍ່າງກໍຍັງບໍ່ທັນມີຫຍັງ ຂະໜາດຍ່າງມັນກໍບໍ່ຢູ່ບ່ອນໄປລະ. ໂອ້ໂຫ ສຸດຍອດແຮງເສັ້ນທາງນີ້. ໜ້າຈະໄດ້ຍ່າງເອົາແຫຼະພີ່ນ້ອງເອີຍ ວັນນີ້ຊິໄປບ້ານກໍໄດ້ ລົດປູດແລ້ວບໍ່ມີເງິນແປງ ມີແຕ່ຍ່າງເອົາແຫຼະພີ່ນ້ອງເອີຍ. ຂີ່ລົດປົດກໍຍ້ອນບ່າວໂຕ້ນີ້ ເປັນຫຍັງໄງລົດປົດນີ້ ທ່ຽວທາງນີ້ດຸເກີນໄປ ທາງກໍບໍ່ແມ່ນທຳມະດາ ທາງກໍລຳບາກ ບ່າວໂຕ້ທ່ຽວດຸເກີນໄປ ລົດມັນກໍເລີຍເພບັດນີ້. ອ້າຍມາເທື່ອນີ້ເອົາໄວ້ຮອດເດືອນ 11 12 ຄ່ອຍມາທີ່ທາງແຫ້ງ ທາງດີ ເບິ່ງແຕ່ລົດ ບໍ່ໄຫວເນາະ. ແມ່ນ ໂອ້ໂຫ ລົດຊິງເຂົາເຈົ້າພີລາຂະໜາດເລີຍ ເຂົາເຈົ້າມາເອົາສາລີເນາະ ພີ່ນ້ອງເນາະ. ມາແກະເອົາສາລີ ສອງ ສີ່ ຫົກ ແປດ 10 11 ຄັນ. ລາກລົງມານີ້ເລີຍ. ເອົາຊິງລົງມາຫັ້ນ. ໂອ້ ຊິງຈັກຄັນອັນນີ້ 10 ປາຍ ສອງ ສີ່ ຫົກ ແປດ 10 12 ຄັນ. ໂອ້ ໂອ້ ກະວ່າເອົາຖ້ຽວດຽວໃຫ້ໝົດເລີຍ. ຮະ? ຖ້ຽວດຽວໝົດເລີຍເນາະ. ເທື່ອກໍໄດ້ໝົດ ເທື່ອກໍບໍ່ໄດ້ໝົດ. ອໍ ໝົດສາລີໜ້ອຍເນາະ. ເອີ ນ້ອງ ຖ່າຍຮູບ ນ້ອງແຊວໆຢູ່ ກໍຈະໄປຢູ່ ກໍຢາກຄິດງົວປີນພູນີ້. ມັນໄປຖ່າຍເຂົາຖ່າຍສາລີພຸ້ນນະ. ເດີ ຄັກຫວາ ຂຶ້ນໄປເບິ່ງ 70 80 ນັ້ນເລີຍ. ໂອ້ ເບິ່ງໂຕຊິໄປບໍ່? ອ້າຍຊິຢາກຍອມລະ ອ້າຍບໍ່ໄຫວລະ ອ້າຍປີນພູນີ້. ນັ້ນໜ້າຈະກັບມາຢູ່ບ້ານເຮົາມີວຽກ. ເຮົາກໍເອົາໄມ້ໄຜ່ເມືອນຳ ຊະເປັນຫຍັງ ເພິ່ນໂຕ ໄດ້ຢູ່ບໍ່? ໂຕລຳນັ້ນນະງາມນະ. ຢາກໄດ້ຈັກ 2 ແມັດນີ້ນະ ລຳນີ້ກໍໄດ້ນະ ນີ້ນະ ບໍ່ໄດ້ຕັດຍາກນະ. ເອົາຢູ່ຫັ້ນ ແລ້ວກໍເອົາຢູ່ນີ້ ຊິເອົາເມືອເຮັດ ເອົາເມືອເຮັດຮາງນ້ຳຫວາ. ແບກເມືອເລີຍ ແບກເມືອເລີຍແຫຼະ. ເອົາໄວ້ມື້ໃດເຮົາເອົາລົດຊິງເມືອ ຊິຄ່ອຍຕັດໄປຫາ. ໂອ້ ມື້ໜ້າເອົາລົດຊິງມາ ມາຕັດ ມື້ນັ້ນຈະເອົາໝົດ. ມັນຊິຍາກເນາະ. ລົດຈັກທາງອວຍເດ້ ທາງອວຍໄດ້ສອງຄົນເດ້. ເອີ ໂອ້ ເປັນຕາມ່ວນເນາະ ຄັນບໍ່ຟ້າວກໍຊິແວ່ຫຼິ້ນນຳເຂົາເຈົ້າຫວາ. ໂອ້ ກິນເຂົ້າສວຍພີ້ບໍ່ແມ່ເຖົ້າ? ຮະ? ກິນເຂົ້າສວຍຢູ່ພີ້ບໍ່? ເອີ ກໍກິນຢູ່. ໂອ້ ຝ່າຍຄົວກິນຢູ່ພີ້ ກຳລັງເຮັດຢູ່ເຮັດກິນຢູ່ເນາະ. ໄປຊ່ອຍອັນຫຼານ ໂອ້ ເປັນຕາມ່ວນ ເຮົາໄປເຮັດວຽກຈ້າງກິນເຂົ້າ ຈະເປັນຫຍັງເຮົາກໍໄດ້. ມາແຕ່ບ້ານຫ້ວຍເດື່ອພຸ້ນແຫຼະ ມາແຕ່ນອນພຸ້ນ ເປັນນິດ. ເຮັດຫຍັງກິນສວຍ? ເປັດໄກ່ ໄກ່ ເອີ ໄກ່ ໄກ່ຄືຄັນພາສາບ້ານຂ້ອຍ ເຂົາເຈົ້າເອີ້ນນາຫວ່ານ ນາຫວ່ານເອົາແຫ້ງກັນ ແລ້ວກໍແກງຕົ້ມເປັດ ຕົ້ມເປັດຕົ້ມໄກ່ມາກັນກິນເນາະ. ຄົນນ້ອງແຊວໆຢູ່ເທິງ ເມືອກໍ ໄຮ່ກໍເຈົ້າຢູ່ເທິງ ຈະແວ່ຫຼິ້ນນຳຢູ່ຫັ້ນ ມີວຽກຢູ່ບ້ານແດ່. ໂອ້ ໂຕໄມ້ອັນນີ້ ອັນນອນມັນ ລົດດ່ວນມັນກໍຢູ່ແຕ່ ຢູ່ ຄັນໄມ່ມີເນາະນະ ຢູ່ຄືກັນເນາະ ຢູ່ຄືກັນ ຕັບຈັບລົງເລີຍ. ໄປເລີຍ. ໂອ້ໂຫ. ຕີນໜ້ານະ ພາ ໂອ້ ພາເສຍນະເນາະ. ແມ່ນ ສ່ວນຫຼາຍເຮົາລົມມັກຈະເກັບຈັກຕີນໜ້າ ຕີນໜ້າມັນບໍ່ຍັງດຸ່ມ ມັນລົມງ່າຍ. ທຳມະຊາດກໍປະມານນີ້ເລີຍພີ່ນ້ອງ ທຳມະຊາດກໍຢູ່ທາງນີ້.